ຍັງບໍ່ອີ່ມຢູ່. ມັນບໍ່ມີແຂ້ວນຳ. ຄ່ອຍກິນເນາະ. ເຂົ້ານະ ມັນບໍ່ໄດ້ແຂງບໍ່ເຂົ້ານະ? ແຂງນີ້ໜັກໄດ້. ອໍ ໂຕ ເຂົ້າບໍ່ໄດ້ໜຶ້ງນະມະນີ້. ໄດ້ອຸ່ນມັນ. ຮະ? ໄດ້ອຸ່ນມັນ. ບໍ່ໄດ້ອຸ່ນ. ໜຶ້ງແຕ່ວານນີ້. ໜຶ້ງແຕ່ວານນີ້. ເອີ ຂ້ອຍກໍບໍ່ໄດ້ຊ່າງເບິ່ງເຂົ້າແຂງອີກເດັກຢູ່. ເປັນເຂົ້າສານແລ້ວ ອັນນີ້ມັນຄືນແລ້ວ. ເຂົ້າເຢັນ. ມັນຈົນຊິເກີດເຊື້ອລາແລ້ວນີ້. ເອີ ໂຕ ແຂງກໍແຂງແທ້ໆ ກິນບໍ່ໄດ້. ມັນບໍ່ມີຜູ້ໜຶ້ງບໍ່? ບໍ່ແລ້ວ ໃບໜຶ້ງມື້ນີ້ ໜຶ້ງແຕ່ວານນີ້ລະຢາກ. ເອີ ມື້ນີ້ຍັງໃບໜຶ້ງ ຢາກແຮງລະກິນ. ເອີ ກິນ ຊິງໍເຮັດນຳໄຟ ມັນເປັນໄມ້ ຕີນໄມ້ ມືຕະພຶດຕະພຶດ. ງໍເຮັດນຳຟືນນຳໄຟ. ກໍເຮັດ ດັງບໍ່ຖືກ ມັນຍັງ. ໃຜສະລ້າງຖ້ວຍລ້າງບ່ວງໃຫ້ເຈົ້າ? ຂ້ອຍນະ. ອັນນັ້ນບໍ່? ຊ້ອນກັນໄວ້ແບບນັ້ນ. ເອີ ໄປຢູ່ໄປ ສຳຊາຕາຍ. ຮະ? ວ່າສຳຊາຕາຍ ຂ້ອຍຢາກໃຫ້ຊ່ວຍຕາມຸງນີ້ແຫຼະ ຂ້ອຍຊ່ວຍຂ້ອຍແດ່. ຢາກຊ່ອຍມຸງ. ຝົນປີຊິມານີ້ ຝົນຕົກກໍໄມ່ມີວຢູ່ ທາງນີ້ຫົວປັບປັບ. ມັນອັນນັ້ນເດ້. ເອົາຕົວກໍເບິດ. ມັນລົບ ມັນບໍ່ມີແລ້ວເດ້ ມັນກໍຮົ່ວແລ້ວວ່າເຈົ້າກໍໄດ້. ເພິ່ນເລື່ອງໄຟກໍບໍ່ມີ ເຮົາຂໍໃຫ້ເພິ່ນຕໍ່ດອກໄຟໃຫ້ ເພິ່ນເຮືອນຫຼັງນີ້ແລ້ວ. ຄືວ່າບໍ່ເຫັນຮຸ່ງຕໍ່ມາຫຍັງດອກໄຟ. ອ້າວ ວ່າບໍ່ເຫັນ ມັນພໍໄດ້ເຫັນໄດ້ ເປັນຄືແດ່ ພໍເທົ່າໆເນາະ. ພໍເທົ່າໆແດ່ ພໍຊິແຈ້ງໆຈ້າງເລັກນ້ອຍນະ. ເອົາພີ່ຄົນມາຕໍ່ໃຫ້ໄດ້. ແມ່ນແຫຼະ. ມາຢ້ຽມຢາມພໍ່ຕູ້ໂຈນ ພີ່ນ້ອງເອີຍ ຫຼັງຈາກທີ່ໝົກໝຸ່ນກັບທ່ານໝໍມາຫຼາຍເດືອນຫຼາຍມື້ ກະບໍ່ໄດ້ມາແວ່ມາຢ້ຽມທາງນີ້ເລີຍ ພີ່ນ້ອງເອີຍເນາະ. ຢາມອັບເດດເບິ່ງກ່ອນ ພີ່ນ້ອງເອີຍ ເພິ່ນຢູ່ຈັ່ງໃດຄູ່ມື້ນີ້. ເດ້ ເຮືອນຊານພໍ່ຕູ້ແພດກໍໄດ້ ຫວ່າງເຮົາເຮັດໃຫ້ມື້ນັ້ນ. ໂອ້ ອັນນີ້ເຮືອນພໍ່ຕູ້ໂຈນຍັງບໍ່ໄດ້ເຮືອນໃຫ້ລາວຢູ່ ຊິຮອດເຂົ້າໜ້າຝົນແລ້ວ ພີ່ນ້ອງເອີຍ. ໂອ້ ຍັງບໍ່ໄດ້ເຮັດໝ່ອງຊົນໝ່ອງຢູ່ໃຫ້ລາວຢູ່ບາດນີ້. ພໍ່ຕູ້ແພດກໍໄດ້ ເພິ່ນກໍຢູ່ເຮືອນຢູ່ບໍ່ນັ້ນກໍໄດ້ ນຶກວ່າລາວໄດ້ແໜ້ນໜາແລ້ວ. ເຮືອນພໍ່ຕູ້ແພດຫຼັງບັກໃຫຍ່ ພີ່ນ້ອງເອີຍ ງົບ 1000 ຫຼຽນ ໄດ້ເຮືອນຫຼັງບັກໃຫຍ່ ພີ່ນ້ອງເອີຍ. ພໍ່ຕູ້ແພດ ເຮືອນຫຼັງນັ້ນຊິເປັນເຮືອນອັນພໍ່ຕູ້ຊິວ ສ່ຽວຂອງທ່ານໝໍຫັ້ນນະ. ໄປ ຍ່າງ ບໍ່ຮູ້ໄດ້ວ່າລາວຢູ່ຫຼືບໍ່ຢູ່ ໝັ້ນໃຈວ່າລາວຕ້ອງຢູ່ຢູ່ແລ້ວ ເພາະວ່າຄົນຕາບອດໄປໃສບໍ່ໄດ້ຢູ່ແລ້ວ ພີ່ນ້ອງເອີຍ. ນີ້ເດ້ ອໍ ຕົວແນວໄຟໄໝ້ແທ້ນີ້ ລາວເອົາມາອ້ອຍໄຟ ເບິ່ງແດ່ ໃບພ້າວແຫ້ງ. ສະບາຍດີພໍ່ຕູ້ໂຈນ. ເຈົ້າ. ປາດໂທ້ ຂ້ອຍບໍ່ໄດ້ມາຫຼາຍມື້ຫຼາຍເວັນ ກິນເຂົ້າກິນນ້ຳກັບຫຍັງບາດນີ້? ກິນເຂົ້າກັບແຈ່ວໝາກພິກ. ແຈ່ວໝາກພິກ. ເອີ ໂຕ ໜຶ້ງສຸກແລ້ວບໍ່ ເຂົ້ານ້ຳຊາມປາບາດນີ້? ເອີ ໜຶ້ງສຸກແລ້ວ. ແຕ່ລະມື້ກິນກັບຫຍັງ ຈະອາຫານຫຼັກເຈົ້າ? ຫຼານບັດແບ່ງລາບປາໃຫ້ ເພື່ອເຂົາໄດ້ກິນ. ວານນີ້ເຂົາແບ່ງລາບປາໃຫ້ ເຊົ້ານີ້ເຂົາຫຸງເຂົ້າໃສ່ໄຂ່ມົດແດງໃຫ້. ໂຕເນາະ. ອັນນີ້ຈຶ່ງເຫັນໜ້າເນາະ. ເຈົ້າເຫັນໜ້າຂ້ອຍຢູ່ບໍ່ດຽວນີ້? ບໍ່ແລ້ວ ໄດ້ຍິນແຕ່ສຽງປາກໄດ໋. ຮະ? ປາກໄດ໋. ຮະ ນ້ອງເອີຍ. ຊື້ໄຂ່ໄກ່ມາໃຫ້ເພິ່ນ ພໍໄດ້ກິນ. ນີ້ເດ້ ມາຕ້ອນເພິ່ນ ມີແຕ່ໜ່ວຍບັກໃຫຍ່ ສີ່ໜ່ວຍ. ເອົາໄວ້ກິນ ແກງກິນ ໄຂ່ໄກ່. ເບິ່ງໄວ້ໃນໝໍ້ເຂົ້າຫຸງນີ້ ໃນໝໍ້ນີ້ເດີ. ເອີ ເຈົ້າ. ເອົາ ແກະກິນດຽວນີ້ນີ້. ແກະເປັນບໍ່ ຂະໜົມ? ຂ້ອຍບໍ່ໄດ້ມາເຫິງເຮີ້ຍ ຂ້ອຍກໍໄດ້ມາຈອບມາຄອຍເບິ່ງກ່ອນ ຂ້ອຍຄາໝົກໝຸ່ນຢູ່ກັບອັນນັ້ນ. ເອີ. ນອນບໍ່ໄດ້ຝັນເລກບໍ່ພໍ່ຕູ້ ຄືນນີ້? ບໍ່ນະ ບໍ່ໄດ້ຝັນຫຍັງ. ຕັ້ງເປັນອາຈານກໍບໍ່ຈັກເລກເນາະ. ບໍ່ຈັກເລີຍ ເຂົາບໍ່ໄດ້ຮຽນ ໄປຮຽນຝ່າຍດຽວ ຕອກດຽວທຳ. ຮະ? ວ່າໄປຮຽນດຽວຕອກດຽວທຳເນາະ. ຮຽນໜັງສືພຸ້ນ. ເອົາຄົນເຖົ້າມາຢູ່ໂຮມກັນນີ້ເນາະ ອັນນັ້ນພໍ່ຕູ້ແພດນັ້ນເດ້. ພໍ່ຕູ້ແພດກໍໄດ້ ຢູ່ຜູ້ດຽວບໍ່ມີລູກມີເມຍ. ສຳບາຍດີພໍ່ຕູ້. ມາ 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 ມາຫຼິ້ນນຳພໍ່ຕູ້ຈົນນີ້ ເປັນຈັ່ງໃດ? ປານນີ້ຊິບໍ່ມາ. ຮະ? ປານນີ້ຊິເຫັນໜ້າເຫັນຕາ. ປານນີ້ເຫັນໜ້າເຫັນຕາແລ້ວ ບໍ່ໄດ້ຄ່ອຍມາ ຄາຫຼາຍອັນຫຼາຍຢ່າງ. ເພິ່ນເຫັນເຮົາມາ ເພິ່ນມານັ່ງມາຫຼິ້ນ. ຮະ? ຈັ່ງໃດ ຢູ່ດີມີແຮງຢູ່ບໍ່? ເອົາຂະໜົມນີ້ກິນ ກິນ ກິນ. ຂອບໃຈລູກເອີຍ. ຮະ? ສຳບາຍດີຢູ່ບໍ່ຄູ່ມື້ນີ້? ເຈົ້າ ຢູ່ດີມີແຮງຢູ່. ເຂົ້ານ້ຳຫຍັງ ໄປທາງໃດບໍ່ເຫັນ. ຂ້ອຍຄາຍາກ. ເປັນໂທດເປັນໂພຍ. ເອົ້າ ພາທ່ານໝໍຜູ້ທີ່ມາເຮັດເຮືອນເຈົ້ານະລົດລົ້ມ. ກໍເລີຍບໍ່ຄ່ອຍສຳບາຍ ເລີຍບໍ່ຄ່ອຍໄດ້ມາ. ມາຜູ້ດຽວນີ້ແຫຼະ. ມາຜູ້ດຽວ ບ່າວໂອບໍ່ໄດ້ມາ. ກິນເຂົ້າຫຍັງເຈົ້ານະ? ແຈ່ວລູກ. ບໍ່ມີຜູ້ຫາເຮີ້ຍເນາະ. ໄອຂ້ອຍກໍໄດ້. ໂອ້ຍ ລົບເຮືອນເພິ່ນກໍຂາດແລ້ວທາງນີ້. ກິນກັບເຂົ້າເລີຍບໍ່ຫະ? ຮະ? ຂະໜົມນະ. ມາກິນນີ້. ຢ້ານກິນເຂົ້ານຳ ມາອັດໄວ້ລະ. ເອົ້າ ອັນນີ້ນະ. ໄມ່ໄດ້ບໍ່ລົງມາຫຼິ້ນຢູ່ລ່າງໄວ້ນະ. ລາວລົງມາຫຼິ້ນໄດ້ບໍ່? ໄດ້. ມາໄໝ? ໂອ້ ກິນໂລດແລ້ວ ໃຜຊິໄປກິນເປັນ. ກິນເຂົ້າຂະໜົມ. ວ້າວ ກິນເຂົ້າໃນດອກ. ຍ່າງລົງມາຫຼິ້ນຢູ່ລ່າງໄດ້ບໍ່ນີ້? ໄດ້. ໜາວຮອດຍາມນີ້ເນາະ. ຕໍ່ ຟືນກະ ໂອ້ ລະວັງມັນລາມໃສ່ຂີ້ເຫຍື້ອເດີ ດັງໄຟແບບນີ້. ໄໝ້ເຮືອນໄດ໋ແບບນີ້ ໄໝ້ເຄື່ອງຂອງເສື້ອຜ້າແລ້ວມັນລາມໄປໂລດໄດ໋. ໄໝ້ເທື່ອໜຶ່ງປີກາຍ. ຮະ? ໂຕຫ້າວໂຕລຸ່ມ ແປ້ນໂຕລຸ່ມ ມັນລາມໄປ ມັນດອກ ພື້ນດອກ ເຕັງລະບໍ່ເຫັນ ບາດລົງໄປ ມີຫຍັງ ແດງໆ ເຕັງ ມັນວຸ້ນໆ ຂຶ້ນ. ແຊບບໍ່? ປານ້ຳປາສະອາດ. ແຊບບໍ່ ພໍ່ເຖົ້າກິນຂະໜົມກັບເຂົ້າ? ແຊບ. ໄປລົມກັບພໍ່ຕູ້ແພດກ່ອນ. ປາດໂທ້ ເບົາອີ່ຫຼີເພິ່ນບໍ່ໄດ້ມາຢ້ຽມບໍ່ຊຸມື້ນີ້? ມາເທື່ອໜຶ່ງ. ມາໄວ້ສອງສາມມື້ແລ້ວ. ເອົາຄົນເຖົ້າຢູ່ໃກ້ກັນໃຫ້ ພັດບໍ່ມີຜູ້ມີລູກມີເມຍ ບໍ່ມີລູກມີຫຼານຈັກຄົນ ມີແຕ່ຜູ້ຕົວຜູ້ດຽວ ບໍ່ມີເມຍ ກໍບໍ່ມີຫຼານແຫຼະ. ເປັນໃດ ຢູ່ດີຄັກບໍ່ ຢູ່ເຮືອນໃໝ່? ໂອ້ ມັນກໍຄັກ. ອຸ່ນເນາະ. ຫັ້ນ ພໍ່ຕູ້ຈົນລາວເວົ້າຫຍັງນະ? ລາວເວົ້າມາແກ້ໄຂລາວແດ່ບໍ່ລາວວ່າ. ເປັນໃດພໍ່ຕູ້ຊິວໄປໃສມື້ນີ້ ຄືບໍ່ໄດ້ຍິນສຽງເອີ້ນເດີດໃສ່? ໄປບຸນປະນາມ. ເພິ່ນໄປຈັ່ງໃດຫັ້ນນະ? ໄປຫຼິ້ນບຸນ. ນີ້ນະ ເພິ່ນຍ່າງໄປບໍ່? ບໍ່ຍ່າງໄປ ໄປນຳຄົນບ້ານປະນາມ ໄປນຳວັດ. ເອົາ ບຸນໃຫຍ່ບໍ່? ບຸນໃຫຍ່. ໄດ້ໄປບຸນບໍ່? ບໍ່. ນີ້ ເຮີ້ຍ ໂຕ ພີ່ນ້ອງເອີຍ ນີ້ເດ້ ໄປ ໄປເບິ່ງເຮືອນພໍ່ຕູ້ແພດກ່ອນ. ເຮົາບໍ່ໄດ້ມາຫວນມາທາງນີ້ຫຼາຍມື້ເຕີບ ພີ່ນ້ອງເອີຍ. ຕະ ໂອ້ ເຮືອນພໍ່ຕູ້ຈົນກໍໄດ້ເອົາໄຂ່ໄກ່ໃຫ້ເພິ່ນ ພີ່ນ້ອງເອີຍ ສີ່ໜ່ວຍ ໄດ້ສີ່ຄາບແລ້ວເດ້ ເພິ່ນໄວ້ເຮັດກິນເຂົ້າ ພີ່ນ້ອງເອີຍ ກັບຂະໜົມນີ້. ເຮືອນສີມືເຮົາກໍເປັນເດ້ນີ້ພີ່ນ້ອງເອີຍ. ເຮົາເອງໄດ້ຈັດການເຮືອນຫຼັງນີ້ບັກງາມໆ ພີ່ນ້ອງເອີຍ. ໂອ້ ແໜ້ນ ເຫັນເຮືອນອັນເຂົາເຈົ້າເຮັດໃຫ້ໝູເບຍຢູ່ຫວ່າງບ້ານນັ້ນພຸ້ນ. ເຮົາມາເຫັນສີມືເຮົາແລ້ວ ເຮົາຖືວ່າບໍ່ທຳມະດາ. ຄັນໄດເຮົາກໍລົງມືເຮັດເອງ ອັນນີ້ກໍໄດ້. ຄັກບໍ່ຄັນໄດບາດນີ້? ຄັກແລ້ວ. ລອງເບິ່ງດູ ຂຶ້ນເບິ່ງດູ. ໄປຂຶ້ນ. ຂຶ້ນກ່ອນນະແມ່ເຈົ້າ. ຂ້ອຍຊິຂຶ້ນນຳຫຼັງ. ເຈົ້າຖືເກີບຂຶ້ນເລີຍບໍ່ດຽວນີ້? ຂຶ້ນເລີຍ. ແຕ່ມັນກໍບໍ່ຢ້ານມັນນັ້ນແລ້ວເນາະ. ໂອ້ຍ ຊ່ຳຊິຂຶ້ນຄັນໄດບາດນີ້ ມັນບໍ່ເຈັບຕີນ ມັນເປັນທາງເປີ້ນແບບນີ້ເນາະ. ດັງໄຟຢູ່ເທິງເລີຍ. ດັງໄຟຢູ່ເທິງເລີຍ. ດັງໄຟກໍຊິເບິດແລ້ວ ຖ່ານກໍດີ. ອອກມາລີ້ລົມຢູ່ນອກເນາະເຈົ້າ. ຫຼືອອກມາຕາກລົມບໍ່? ອອກມາຕາກລົມຢູ່ນີ້. ສຳບາຍແລ້ວ ເຮືອນມີນອກເລີຍເນາະ. ລັອກໄວ້ຢູ່ກໍໄດ້. ລັອກໄວ້. ລັອກເຮັດຫຍັງ ຢູ່ກໍໄດ້. ລັອກ ກັນໂຈນ ແລະ ທວານກໍເຂົ້າບໍ່ໄດ້ອີກ ໂຈນເນາະ. ແຕ່ຂ້າເຮັດເຮືອນນີ້ຝົນຕົກຈັກເທື່ອແລ້ວ? ຍັງບໍ່ໄດ້ຕົກຈັກເທື່ອເລີຍ. ຮະ? ຍັງບໍ່ໄດ້ຕົກ. ຍັງບໍ່ໄດ້ມາລອງ. ມີແຕ່ລົມ. ໂອ້ ຍັງບໍ່ມາລອງຢູ່ເນາະ. ລົມກໍພໍຊ່ຳນີ້ແຫຼະ ລົມກໍນີ້ ບໍ່ແຮງ ຝົນກໍຍັງບໍ່ມີ. ເຈົ້າຄືບໍ່ໄປບຸນຊະພໍ່ເຖົ້າ? ມັນໄປບໍ່ຮອດນີ້ແຫຼະລູກ. ມັນຄ້ານຍ່າງເນາະ. ມັນໄກແລ້ວ ມັນບໍ່ມີລົດ. ເຮືອນຫຼັງເກົ່າກໍບໍ່ທັນມ້າງຊ້ຳບໍ່ຮະ? ຍັງ ເຂົາຂໍໃສ່ເຟືອງໄວ້. ຈື່ໄດ້ບໍ່ທ່ານໝໍຜູ້ມາເຮັດເຮືອນໃຫ້ເຈົ້າຕອນນະ? ຈື່ຢູ່. ຜູ້ນັ້ນລະລົດລົ້ມນະ. ເວົ້າອີ່ຫຼີບໍ່ໄດ້ເລົ່າໃຫ້ຟັງບໍ່? ເລົ່າ ເພິ່ນກໍເລົ່າ ເພິ່ນວ່າເພິ່ນບໍ່ສຳບາຍ ເພິ່ນໄຂ້ບໍ່? ແມ່ນແຫຼະ ອາກາດໜາວຮອດຍາມນີ້ ມັນລະປ່ຽນເນາະ. ມາຂ້ອຍກໍໄປຈັ່ງໃດເດ້ ລູກບໍ່ເຫັນໜ້າເຫັນຕາ ຂຶ້ນທາງເໜືອພຸ້ນບໍ່? ບໍ່ເດ້ ເຮົາໄຂ້ວ່າ ເຮົາບໍ່ສຳບາຍນີ້ນະ ເຮົາຫາກໍລຸກໄດ້ນີ້ແຫຼະ. ລຸກໄດ້ລະມານີ້ລະ ເພິ່ນກໍ ເປັນໃດຊະ ຄຸມື້ນີ້ພໍ່ຕູ້ ກິນເຂົ້າກິນນ້ຳຫຍັງຢູ່ແຕ່ລະມື້ນະ? ກິນເຂົ້ານີ້ກໍທຳມະດາລູກ ກິນແຈ່ວກິນເກືອໄປ. ກິນໄປເນາະ. ຢູ່ໄປ. ບໍ່ມີຜູ້ຫາ. ບໍ່ມີຜູ້ຫາ ຂ້ອຍເອງກໍໄປຫາບໍ່ໄດ້. ມັນອັນນັ້ນລະເດ້ ເຖົ້າລະເນາະ. ຮ້າຍຝົນເດ້ ບໍ່ລອງມາຈັກເທື່ອ ເຮັດເຮືອນແລ້ວແລ້ວເນາະ. ຍັງບໍ່ເຫັນຈັກເທື່ອ. ຫຼັງໃຫຍ່ອີ່ຫຼີ ມາເຫັນບາດນີ້ ຢູ່ຜູ້ດຽວກໍໄດ້. ເນາະ ຊ່ຳຊິຢູ່ບາດນີ້ເນາະ ບໍ່ດອກເລີຍ. ຢູ່ພໍເຊົາແລ້ວບາດ ສາທຸ ໄດ້ນຳລູກນຳຫຼານ ຢູ່ມີແຮງຄູ່ຜູ້ຄູ່ຄົນ. ເຂົາເຈົ້າມາຊ່ອຍກໍບໍ່ໄດ້ກິນບໍ່ໄດ້ຢູ່. ເອີຍ ຊິເຮັດຈັ່ງໃດ? ບໍ່ໄດ້ຢູ່ແຫຼະເຮືອນເນາະ ຫຼັງນັ້ນກໍຊິລົ້ມຢູ່ເດ້ ຍັງບໍ່ໄດ້ມ້າງຢູ່ເນາະ. ຍັງ ເຂົາຂໍເອົາເຟືອງໄວ້ໃສ່ ນັ້ນໄດ໋. ໃຊ່ ເຂົາຂໍໃສ່ເຟືອງໄວ້. ໂອ້ ໄດ້ຍ້ອນລູກຍ້ອນຫຼານຂ້ອຍ ໄດ້ຜູ້ໃຫຍ່ໃຈດີເພິ່ນ ເພິ່ນຊຸດເພິ່ນຊ່ວຍ. ວ່າມາຢ້ຽມຫຼາຍຄົນ ວ່າຊິມາຢ້ຽມສ່ຽວທ່ານໝໍແດ່ ບາດນີ້ລະບໍ່ເຫັນລາວ. ໄປບ້ານ ເນາະ ໄປບ້ານສະໜາມ. ຊ່ວຍເງິນດີກວ່າ ຢູ່ໄດ້ໄປຊື້ຢາຊ່ວຍ. ຊ່ວຍເງິນແນວໃດ ເງິນຂ້ອຍເຫຼືອໃບດຽວຫັ້ນນະພໍ່ເຖົ້າ ຂ້ອຍຍັງບໍ່ໄດ້ແຕກເງິນນີ້ຫັ້ນນະນີ້. ບັດແລ້ວກ່ອນເດີ ມາມື້ໜ້າກ່ອນ. ມື້ນີ້ນີ້ໃບດຽວນີ້ໃບແສນຊ້ຳພີ່ນ້ອງ ຄັນຊິໃຫ້ລາວກໍບໍ່ເປັນ. ແພງໄວ້ເມືອເຕີມນ້ຳມັນນຳ ຂ້ອຍກໍເຫຼືອໃບດຽວອັນນີ້. ທຳມະດາແລ້ວ. ມື້ໜ້າກ່ອນພໍ່ເຖົ້າເອີຍ. ຊິເມືອແລ້ວບໍ່ບາດນີ້? ຊິໄປລົມກັບອັນພໍ່ຕູ້ອັນນັ້ນກ່ອນ ພໍ່ຕູ້ຈົນກ່ອນ. ພິ່ນຜູ້ເຖົ້າເພິ່ນນັ້ນພີ່ນ້ອງເອີຍ ຂໍເງິນ ເຮົາພັດບໍ່ໄດ້ແຕກມາ ຊື້ຂະໜົມມາຕ້ອນເພິ່ນ ກີ້ນີ້ພັດເບິດອັນ 20 ພັນພີ່ນ້ອງເອີຍ ຊື້ຂະໜົມມາຕ້ອນເພິ່ນກໍໄດ້ ເຮົາຈະມາຕ້ອນພໍ່ຕູ້ຊິວແດ່ ຕູ້ໂຈນແດ່ ພໍ່ເຖົ້າ ຜູ້ເຖົ້າເພິ່ນຢູ່ນຳກັນສາມຄົນ ຈຸມເຈຍນີ້ຢູ່ເຮືອນຜູ້ລະຫຼັງ ຫຼັງນີ້ເພິ່ນປ່ຽນສັງກະສີໃຫ້ແຜ່ນດຽວ ຍັງອັນນັ້ນ. ປ້າ ແຕ່ຍັງບໍ່ໄດ້ອີ່ມບໍ່ດຽວນີ້? ຮະ? ຍັງບໍ່ອີ່ມຢູ່? ມັນບໍ່ມີແຂ້ວນຳ ຄ່ອຍກິນເນາະ. ເຂົ້ານະ ມັນບໍ່ໄດ້ແຂງບໍ່ເຂົ້ານະ? ແຂງເລີຍໜັກໄດ້. ອໍ ເຕີ ເຂົ້າບໍ່ໄດ້ໜຶ້ງນະມະນີ້ ໃບອຸ່ນມັນ. ຮະ? ໃບອຸ່ນມັນ ບໍ່ໄດ້ອຸ່ນ. ໜຶ້ງແຕ່ວານນີ້ ໜຶ້ງແຕ່ວານນີ້. ເອີ ຂ້ອຍກໍບໍ່ໄດ້ຊ່າງເບິ່ງເຂົ້າແຂງອີກເດ້. ເປັນເຂົ້າສານແລ້ວ ອັນນີ້ມັນຄືນແລ້ວ. ເຂົ້າເຢັນ. ມັນຈົນຊິເກີດເຊື້ອລາແລ້ວນີ້. ເອີ ເຕີ ແຂງກໍແຂງແທ້ໆ ກິນບໍ່ໄດ້. ມັນບໍ່ມີຜູ້ໜຶ້ງບໍ່? ບໍ່ແລ້ວ ໃບໜຶ້ງມື້ນີ້ ໜຶ້ງແຕ່ວານນີ້ລະຢາກ. ເອີ ມື້ນີ້ຍັງໃບໜຶ້ງ ຢ່າງແຮງລະກິນ. ເອີ ກິນ ງໍເຮັດນຳໄຟ ມັນເປັນໄໝ້ ເປັນໄໝ້ມືຕະພຶດຕະພຶດ. ງໍເຮັດນຳຟືນນຳໄຟ. ກໍເຮັດ ດັງບໍ່ຖືກ ມັນຍັງ ໃຜສະລ້າງຖ້ວຍລ້າງບ່ວງໃຫ້ເຈົ້າ? ຂ້ອຍນະ ອັນນັ້ນບໍ່? ຊ້ອນກັນໄວ້ແບບນັ້ນ. ເອີ ໄປຢູ່ໄປ ສຳຊາຕາຍ. ຮະ? ວ່າສຳຊາຕາຍ ຂ້ອຍຢາກໃຫ້ຊ່ວຍແຕ່ມຸງນີ້ແຫຼະ ຂ້ອຍຊ່ວຍຂ້ອຍແດ່ ຢາກຊ່ອຍມຸງ. ຝົນທີ່ຊິມານີ້ ຝົນຕົກກໍບໍ່ມີວ່າຢູ່ ທາງນີ້ຮົ່ວປັບປັບ. ມັນອັນນັ້ນເດ້ ເອົາຕົວກໍເບິດ ມັນລົບ ມັນບໍ່ມີແລ້ວເດ້ ມັນກໍຮົ່ວແລ້ວວ່າເຈົ້າກໍໄດ້. ເພິ່ນເລື່ອງໄຟກໍບໍ່ມີ ເພິ່ນຂໍໃຫ້ເພິ່ນຕໍ່ດອກໄຟໃຫ້ ເພິ່ນເຮືອນຫຼັງນີ້ແລ້ວ ຄືວ່າບໍ່ເຫັນຮຸ່ງຕໍ່ມາຫຍັງດອກໄຟ. ອ້າວ ວ່າບໍ່ເຫັນ ມັນພໍໄດ້ເຫັນໄດ້ເປັນຄືແດ່ ພໍເທົ່າໆເນາະ. ພໍເທົ່າໆແດ່ ພໍຊິແຈ້ງໆຈ້າງເລັກນ້ອຍນະ. ເອົາທີ່ຄົນມາຕໍ່ໃຫ້ໄດ້. ແມ່ນແລ້ວ ຂໍໃໝ່ ຂໍວ່າໃໝ່. ລູກຫຼານໃນເຮືອນຫຼັງນີ້ເພິ່ນໄປທາງໃດຊັ້ນ ມື້ນີ້ຄືເງີກຄັນໄດ? ເພິ່ນໄປຊິໂດ. ເອີ ເຮົາເປັນລູກສາວເພິ່ນຝາກມານຳມາ. ເພິ່ນນັ້ນ ເຈົ້າເປັນຫຍັງກັນກັບອັນຄົນເຮືອນຫຼັງນີ້? ໄທບ້ານ. ເປັນໄທບ້ານ. ເອີ ເຈົ້າມາຂໍຢູ່ຊື່ເນາະ. ຂໍຊົນຂໍຊ້ອນນີ້ນະ. ເພິ່ນກໍໃຈດີເນາະ ໃຫ້ຢູ່ເນາະ. ເອົາ ໃຫ້ຢູ່ນະ ແຕ່ພໍ່ແມ່ເຂົາບໍ່ໄດ້ ເຂົາມາຢູ່ຫຼາຍປີ ຕັ້ງແຕ່ແມ່ຂ້ອຍຕາຍ ແມ່ຂ້ອຍຕາຍ 2005. ຂ້ອຍຍັງພໍໄປໄດ້ມາໄດ້ຢູ່ຕອນນັ້ນ. ມາໜັກແທ້ນີ້ ປີນີ້ໜັກແຮງຂະໜາດປີ. ໜັກແບບໃດ? ເບື້ອງນີ້ ຕະກີ້ອາໄສແຕ່ເບື້ອງນີ້ ເບື້ອງນີ້ມົວນວດທາຕາຂ້ອຍ ຕົນຂ້ອຍເມົາເຫຼົ້າ. ເອີ ມັນຍິບໆ ສີຂາວຢູ່ນີ້ ຕາມຟາ ອັນນັ້ນມັນທາເບິດສອງເບື້ອງເດ້. ບັດນີ້ຊິແມ່ນມັນເຊື່ອມມາພີ້ບາດ ໜັກເຂົ້າ ໜັກເຂົ້າ ໜັກເຂົ້າ. ຕໍ່ມາເດືອນ 5 ເອົາມາສາມສີ່ຄຳ ບໍ່ເຫັນຮຸ່ງຈັກນີ້ ເພາະຕົວມຸມໆ ເບິ່ງຍັງມຸມໆ. ຮຸບກິນເຂົ້າບາດ ແຂງຄັກປານໂທເນາະ. ໃຫ້ນັ້ນໄດ້ມີຂະໜົມຫວານໜ້ອຍເນາະ. ໂອ້ ຂະໜົມຂ້ອຍຍັງຢູ່ສອງກ້ອນ ເບິ່ງເອົາມາໃຫ້ອີກກັນ ໄວ້ກິນບັດຢາກອີກ. ຊື້ມາຫົກກ້ອນ ຂະໜົມວ່າຊິມາໃຫ້ພໍ່ຕູ້ຊິວແດ່ ພໍ່ຕູ້ແພດແດ່. ເອົາພໍ່ຕູ້ຈົນຊະ ໃຫ້ພໍ່ຕູ້ຈົນຊະ ກິນອັນສີ່ກ້ອນຜູ້ດຽວ. ເອົາພໍ່ຕູ້ ໄວ້ກິນກັບເຂົ້າບັດຢາກອີກ. ແຊບ ເບິ່ງເຈົ້າກິນເນາະ ກິນກັບເຂົ້າເບິດສອງກ້ອນເລີຍ ກໍໃຫ້ສອງກ້ອນ. ອີ່ມແລ້ວ ອີ່ມແລ້ວບາດນີ້ ບາດຢາກອີກກິນອີກບາດນີ້ເນາະ. ຊິໜຶ້ງຢູ່ບໍ່ເຂົ້ານະຕອນແລງນະ? ໜຶ້ງແລ້ວ ບໍ່ໜຶ້ງກໍກິນມາ ຫາກິນກັບຂະໜົມນີ້ແລ້ວ. ນີ້ແຫຼະພີ່ນ້ອງເອີຍ ບໍ່ມີລູກຫຼານ ຊາວບ້ານເພິ່ນກໍໃຫ້ຢູ່ໃຫ້ອາໄສນີ້ກໍດີໃຈແລ້ວເນາະ. ໂອ້ຍ ດີໃຈແລ້ວ ເມື່ອຍປຸກເຮືອນໃສ່ ໝູ່ໃຫ້ຢູ່ຊົນນຳກໍໄດ້ ຊິເວົ້າພຽງແຕ່ຊິມີຜູ້ເບິ່ງແຍງໜຶ້ງເຂົ້າ ເຮັດກິນໃຫ້. ເອົາຫຼັງໂບະ ຕາມອນມາເຮັດ ຕາຍ ຫຼັງໂບະເບິດແລ້ວນີ້. ປີຊິມາແລ້ວມັນຊິຢູ່ບໍ່ໄດ້ພໍ່ຕູ້ເອີຍ ມັນຮົ່ວ ລົບມັນຂາດເບິດລະ ລົບກໍຂາດທັງເປັນ ຄົນບໍ່ມີລູກ ບໍ່ມີເມຍ ບໍ່ມີຫຼານ ຄົນບວດລະສິກອອກມາ ຫາຢູ່ຕາມກາງບ້ານບາດນີ້ເນາະ ຢູ່ກາງບ້ານໄປ ເອົາກິນ ເຈົ້າກິນນ້ຳໃນໃສບາດນີ້? ນັ້ນບໍ່ນ້ຳກິນເຈົ້ານະ? ກິນໄດ້ ຮະ? ຂ້ອຍກິນຂ້າງບໍ່ໄດ້ ຂ້ອຍຕົ້ມເອົາ ມັນຈາງ ມັນຂາແພກ ຂາຕອງ ອີ່ມບາດນີ້ເນາະ ອີ່ມແລ້ວພັກຜ່ອນ ໄປໃສບໍ່ເປັນ ໂອ້ຍ ໄອບາດນີ້ ຂ້ອຍຢ້ານແຕ່ອັນນີ້ແຫຼະ ເວລາລົມ ມັນໄຟຊິຕິດນະ ມັນເລີຍຊິລາມໄໝ້ ລະວັງເດີ ໃກ້ກັນກະດອກກັບອັນຫວ່າງດັງໄຟຂີ້ພອຍກໍໄດ້ ເຈົ້າເກັບມາຍັງໃສ່ກະຕຸກໃນຖົງຢາງນີ້ ດັງໄຟອ້ອຍໄຟແລ້ວ ເກັບມາໄວ້ອ້ອຍໄຟ ເຮັດເອງກິນເອງເນາະ ແລ້ວກະສອບຫຍັງສະຫຼາຍແທ້ ກອງຢູ່ແຖວແຈນີ້ ມັນຫົກໄດ້ແບບນີ້ ສົ່ງເສື້ອພຽງນີ້ ເສື້ອນີ້ສົ່ງເກົ່າ ເສື້ອເກົ່ານີ້ລະ ໃຜເປັນຜູ້ຊັກໃຫ້ເສື້ອຜ້າໜ້າແພ? ໄປຕົບໄປຕີລະຈຸນີ້ ຕົບໃສ່ເຄື່ອງ ຕົວໃດນຸ່ງຕົບ ຕົວໃດບໍ່ນຸ່ງໄປຕົບ ມັນມີສະບູນ້ຳມັນແຖວນີ້ ຕົບເອົາ ຍ້ອງເອົາແບບນີ້ລະ ປັ້ນຕາກແດດ ມັນແຫ້ງລະເອົາມານຸ່ງ ເຮັດໄດ້ ມັນໂຕໄປຫາເງິນຫາຄຳມັນບໍ່ໄດ້ ບໍ່ເຫັນນຸ່ງ ເພາະວ່າໃຫ້ສະແດເຫັນນຸ່ງເຫັນຫົນ ສົ່ງເສື້ອ ສິກມາໄດ້ຈັກປີແລ້ວພໍ່ຕູ້? ຮະ? ສິກຈັກປີແລ້ວ? 76 76 ແບບໃດ? 1976 ສິກນະ 76 ດຽວນີ້ເທົ່າໃດຊະ? 68 ອັນ ເນາະ ອັນ 95 ແລ້ວຫວາ? ດຽວນີ້ 68 ປີ 68 ເຈົ້າ 76 76 ກ່ອນສິ ໂອ້ຍ ຫຼາຍປີແລ້ວນະ 71 ແລ້ວ ອາຍຸປີ ອາຍຸກໍ 71 ປີແລ້ວ ຕາບອດສ່ຳເຖົ້າ ທັງພໍ່ບໍ່ມີ ເອື້ອຍນ້ອງບໍ່ມີ ເຂົາເອົາທັງກຳເວນແທ້ໆ ເມຍບໍ່ມີ ກີ້ວ່າຊິບໍ່ສິກແລ້ວ ຂ້ອຍແນວນົກແລ້ວ ບັດເປັນເຮືອນກວ້າງໃສ່ ເປັນກໍເປັນແຕ່ແທ້ ຈະນອນຕຸ້ມມາ ມາກອກ ມາກອກ ເຂົ້າຫົງ ຫົງ ມັນກໍໄປເຂົ້າ ທີ່ໃດກໍເຂົ້າ ບໍ່ດີ ບາດນີ້ຢູ່ໃນວັດອັນນີ້ອອກ ເວລາຂ້ອຍກິນເຂົ້າຫັ້ນນະ ຖ້ວຍໃດຂ້ອຍກິນເນາະ ຂ້ອຍບ່ວງດອກຕັກ ຕິບເຂົ້າຂ້ອຍຈົກ ຕິບເຂົ້າຈົກໃຫ້ໝາກິນ ຕໍ່ໃຫ້ໝາກິນ ເອົາຂີ້ດຽວ ໄປໂລດນີ້ບ້ານນີ້ ເຫຼືອນີ້ບ້ານນີ້ ອັນຕິບໃດຂ້ອຍຈົກເຂົ້າແນມແມວ ຂ້ອຍກິນຢາບາດເຂົ້າລົງໄປ ເຂົາຈົກໃຫ້ໝາກິນ ຍັງບໍ່ຈົກເຮືອນເຂົາອີຊຽນ ເຂົາໄປຢູ່ປີນັ້ນ ຢູ່ນຳຈັນຊອດ ຈັນຊອດໄປຢູ່ໄດ້ພັນສາໜຶ່ງ ສູ້ໆໆ ສາວພໍ່ເຖົ້າເອີຍ ຂ້ອຍມາຢ້ຽມ ນານໆທີຂ້ອຍມາເນາະ ຈື່ສຽງຂ້ອຍໄດ້ເຈົ້າກະເນາະ ຈື່ສຽງໄດ້ ຂ້ອຍເຄີຍມາ ຈື່ໄດ້ຢູ່ເນາະ ຈື່ຢູ່ສຽງປາກ ໂຕບໍ່ເຫັນ ເອົ້າ ຖ້າມື້ໜ້າມື້ໃນຈັ່ງຊິມາຢ້ຽມໃໝ່ເດີ ຂອບອົກຂອບໃຈ ໂດຍ ໂດຍ ດີມີແຮງ ໂດຍ ໂດຍ ເງິນຂ້ອຍຊື້ຢາສູບຢາ ຂ້ອຍຍັງບໍ່ໄດ້ແຕກເງິນ ບໍ່ເທົ່າເງິນຂ້ອຍໃບດຽວ ເງິນຂ້ອຍໃບດຽວດຽວນີ້ນະ ຂ້ອຍ ມື້ໜ້າກ່ອນເດີ ມື້ໜ້າຂ້ອຍມາຂ້ອຍຊິປັນດອກ ຊື້ຢາມາໃໝ່ຂ້ອຍກໍໄດ້ ຢາປຸກ ຢາປຸກສີແຂ້ວນະເນາະ ຢາສູບນີ້ ເອົາສູບ ຂ້ອຍກໍບໍ່ໄດ້ແລກເງິນມາ ຂ້ອຍກໍເງິນມີ ຊື້ຂະໜົມກໍ 20 ພັນ ມາຕ້ອນພະເຈົ້ານີ້ເດ້ ໄຂ່ແດ່ ນັ້ນເດ້ ສົງສານພີ່ນ້ອງເອີຍ ເງິນກໍໃບດຽວອັນນີ້ ບໍ່ໄດ້ຕົວະໄດ້ອຳໃນຖົງຫັ້ນນະ ບໍ່ໄດ້ປ່ຽນ ບາດປ່ຽນພັນໜຶ່ງເທົ່າໃດເດ ມັນປ່ຽນກໍໃຫ້ ຮະ ອັນໃດ ຮະ ວ່າເງິນບາດພັນໜຶ່ງເທົ່າໃດ ປ່ຽນເງິນກີບນະ ພັນໜຶ່ງ 600,000 600,000 ຖ້ວນ 625,000 ເອົ້າ ລົງເລີຍເນາະ ກີ້ເຂົາປ່ຽນ 650,000 7 ກີບປາຍມັນ. ພີ່ນ້ອງເອີຍ ໂດຍ ທາງເຮົາກໍຊິໄດ້ກັບເນາະ ພີ່ນ້ອງເອີຍ ຕົນເພິ່ນຢູ່ດອກ ວ່າຊິໃຫ້ເງິນເພິ່ນກໍມັນໃບດຽວ ພີ່ນ້ອງເອີຍ ຈຳເປັນເຮົາກໍໄວ້ເຕີມນ້ຳມັນ ຖ້າມີແບບວ່າເຮົາແລກມາໄວ້ ເຮົາກໍຊິປັນຢູ່ດອກ ອັນນີ້ລືມຄິດວ່າມາຫາເພິ່ນຕ້ອງໄດ້ໄວ້ໃຫ້ເພິ່ນຊື້ຢາໃຫ້ ເຮົາກໍຊື້ເຄື່ອງມາຕ້ອນເພິ່ນລະຢາເນາະ. ເອົາ ໂອກາດໜ້າກ່ອນພີ່ນ້ອງ ໂອກາດນີ້ ວ່າລະເນາະ ໃຫ້ໝູ່ເຮົາກະເອົາຕົວເອງບໍ່ລອດ. ໂອເຄພີ່ນ້ອງ ຄລິບນີ້ຂໍຈົບຄລິບລົງ ໜ້າຈະພົບພໍ້ກັນໃໝ່ເນາະ. ໂອເຄ ບາຍບາຍ ສະບາຍດີເດີ.